ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບທ່ານຜູ້ຊົມເຂົ້າສູ່ຂ່າວພາກທ່ຽງປະຈຳວັນ ຈາກຫ້ອງຂ່າວໂທລະພາບແຫ່ງຊາດລາວ. ທຳອິດນີ້ໄປຕິດຕາມທີ່ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ລົງຕິດຕາມຊຸກຍູ້ການຈັດຕັ້ງປະຕິບັດວຽກງານຮອບດ້ານຂອງແຂວງ, ໂດຍສະເພາະກໍແມ່ນການກະກຽມດຳເນີນກອງປະຊຸມໃຫຍ່ຂອງອົງຄະນະພັກແຂວງອັດຕະປື. ສຳລັບການດຳເນີນກອງປະຊຸມໃຫຍ່ຮາກຖານພັກໃນທົ່ວແຂວງແມ່ນສຳເລັດແລ້ວ 607 ຮາກຖານ ເທົ່າກັບ 93 ກວ່າສ່ວນຮ້ອຍ. ທ່ານ ຄຳບຸນ ດວງພະບາງ ຮອງເລຂາພັກແຂວງອັດຕະປື ໄດ້ລາຍງານສະພາບການຈັດຕັ້ງປະຕິບັດວຽກງານ 6 ເດືອນຕົ້ນປີ 2025 ແລະ ທິດທາງຈຸດສຸມວຽກງານໃນ 6 ເດືອນທ້າຍປີ. ສ່ວນການກະກຽມ ແລະ ດຳເນີນກອງປະຊຸມໃຫຍ່ສາມຂັ້ນຂອງພັກແຂວງ ໄດ້ສຳເລັດການດຳເນີນກອງປະຊຸມໃຫຍ່ຜູ້ແທນອົງຄະນະພັກເມືອງຫ້າເມືອງ, ກອງປະຊຸມໃຫຍ່ຜູ້ແທນອົງຄະນະພັກ ປກສ, ປກຊ, ສະຫະພັນນັກຮົບເກົ່າ, ແມ່ຍິງ ແລະ ຊາວໜຸ່ມ. ສຳລັບການດຳເນີນກອງປະຊຸມໃຫຍ່ຮາກຖານພັກໃນທົ່ວແຂວງ ສຳເລັດແລ້ວ 607 ຮາກຖານ ເທົ່າກັບ 93.09 ສ່ວນຮ້ອຍ. ສະເພາະຮາກຖານພັກອ້ອມຂ້າງແຂວງ, ຫຼາຍໜ່ວຍພັກໄດ້ສຳເລັດການທາບທາມຮອບໜຶ່ງ ແລະ ດຳເນີນຊີວິດການເມືອງທ້າຍສະໄໝ, ເຊິ່ງໜ່ວຍພັກສຳເລັດການດຳເນີນກອງປະຊຸມໃຫຍ່ແລ້ວມີ 50 ຮາກຖານ ເທົ່າກັບ 52.63 ສ່ວນຮ້ອຍ. ຮາກຖານພັກທີ່ບໍ່ທັນໄດ້ສຳເລັດມີຈຳນວນ 45 ຮາກຖານພັກ, ໃນນີ້ຍັງບໍ່ທັນດຳເນີນກອງປະຊຸມໃຫຍ່ມີ 12 ຄະນະພັກຮາກຖານ ແລະ 33 ໜ່ວຍພັກ. ໃນຈຳນວນດັ່ງກ່າວ ມີຮາກຖານພັກທີ່ຈະໂຮມກົງຈັກການຈັດຕັ້ງ ເຈັດຄະນະພັກຮາກຖານ ແລະ 25 ໜ່ວຍພັກ ຈະດຳເນີນກອງປະຊຸມໃຫຍ່ພາຍຫຼັງສຳເລັດກອງປະຊຸມໃຫຍ່ອົງຄະນະພັກແຂວງ. ສະນັ້ນ, ຈະຕ້ອງໄດ້ສຸມໃສ່ການດຳເນີນກອງປະຊຸມໃຫຍ່ມີຫ້າຄະນະພັກຮາກຖານ ແລະ ແປດໜ່ວຍພັກ ໃຫ້ສຳເລັດກ່ອນກອງປະຊຸມໃຫຍ່ອົງຄະນະພັກແຂວງ. ການກະກຽມໃຫ້ແກ່ກອງປະຊຸມໃຫຍ່ຜູ້ແທນອົງຄະນະພັກແຂວງຄັ້ງທີ 12 ໄດ້ຊີ້ນຳແຕ່ລະອະນຸກຳມະການຕ່າງໆ ສືບຕໍ່ປະຕິບັດວຽກງານຕາມແຜນຂອງຕົນຢ່າງຕັ້ງໜ້າ, ໂດຍສະເພາະດ້ານເນື້ອໃນ, ໃນດ້ານຂະບວນການ, ບຸກຄະລາກອນ ແລະ ອື່ນໆ ມີຄວາມຄືບໜ້າດີສົມຄວນ, ເປັນຕົ້ນ ດ້ານຂະບວນການ ໄດ້ເອົາໃຈໃສ່ຊີ້ນຳສ້າງຂະບວນການແຂ່ງຂັນຮັກຊາດ ແລະ ພັດທະນາ, ປຸກລະດົມຂົນຂວາຍປະຊາຊົນເຂົ້າຮ່ວມຂະບວນການສາມສ້າງ, ຂະບວນການປ້ອງກັນຊາດ, ປ້ອງກັນຄວາມສະຫງົບ, ຂະບວນການຊຸກຍູ້ສົ່ງເສີມປະຊາຊົນຜະລິດເປັນສິນຄ້າ ເພື່ອແກ້ໄຂຄວາມທຸກຍາກ, ຂະບວນການເຊື່ອມຊຶມ, ສຶກສາອົບຮົມມູນເຊື້ອຂອງພັກ, ຂອງຊາດ ແລະ ຂະບວນການອື່ນໆ. ດ້ານເນື້ອໃນ ໄດ້ຮ່າງເນື້ອໃນສຳຄັນຕ່າງໆ ສຳເລັດໂດຍພື້ນຖານ ແລະ ໄດ້ລົງທາບທາມເນື້ອໃນຢູ່ບັນດາເມືອງ ແລະ ທາບທາມແຕ່ລະຂົງເຂດຢູ່ຂັ້ນແຂວງ, ພ້ອມທັງປັບປຸງຕາມຜົນການທາບທາມດັ່ງກ່າວສຳເລັດ. ດ້ານບຸກຄະລາກອນ ສຳເລັດແຜນຄາດຄະເນຜູ້ແທນສົມບູນສຳຮອງເຂົ້າຮ່ວມກອງປະຊຸມໃຫຍ່ອົງຄະນະພັກຄັ້ງທີ 12, ແຜນຄາດຄະເນຈຳນວນຄະນະບໍລິຫານງານພັກແຂວງ, ຄະນະປະຈຳພັກແຂວງ, ການແບ່ງຄວາມຮັບຜິດຊອບພາຍໃນຄະນະປະຈຳພັກແຂວງ ແລະ ແຜນການຄາດຄະເນການສັບຊ້ອນຈັດວາງກຳມະການພັກແຂວງສະໄໝທີ 12 ຕາມແຕ່ລະໜ້າວຽກງານເໝາະສົມ. ພ້ອມນັ້ນ ໄດ້ສຳເລັດການສ້າງແຜນທາບທາມແຕ່ລະຮອບ, ຮອບທີ 1, ຮອບທີ 2 ຈົນຮອດມື້ກອງປະຊຸມໃຫຍ່ອົງຄະນະພັກແຂວງຄັ້ງທີ 12 ເຊິ່ງຕາມແຜນຈະຈັດຂຶ້ນໃນທ້າຍປີນີ້. ສຳລັບວຽກງານປັບປຸງກົງຈັກການຈັດຕັ້ງ, ຍຸບ ແລະ ຮີບໂຮມບາງພະແນກການຂັ້ນແຂວງ, ມາຮອດປັດຈຸບັນ ການຮີບໂຮມບັນດາພະແນກການຂັ້ນແຂວງ ໄດ້ມີແຜນລະອຽດແລ້ວ ແລະ ພວມສະເໜີຫາສະພາປະຊາຊົນແຂວງພິຈາລະນາຮັບຮອງ. ສຳລັບການພັດທະນາເສດຖະກິດສັງຄົມ ຕິດພັນກັບການແກ້ໄຂຄວາມຫຍຸ້ງຍາກດ້ານເສດຖະກິດການເງິນ, ສຸມໃສ່ຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ ແລະ ງົບປະມານ, ເຮັດໃຫ້ອັດຕາຂະຫຍາຍຕົວຂອງເສດຖະກິດຢູ່ໃນລະດັບ 2.81 ສ່ວນຮ້ອຍ, ລວມຍອດຜະລິດຕະພັນພາຍໃນສະເລ່ຍຕໍ່ຫົວຄົນ 1,003 ໂດລາ. ດ້ານງົບປະມານ ຮອດວັນທີ 20 ມິຖຸນາ 2025 ເກັບລາຍຮັບໄດ້ທັງໝົດ 700 ກວ່າຕື້ກີບ, ເທົ່າກັບ 70 ສ່ວນຮ້ອຍຂອງແຜນການປີ ແລະ ດ້ານອື່ນໆ ກໍໄດ້ມີຜົນສຳເລັດ ແລະ ລື່ນແຜນທີ່ວາງໄວ້ບາງໜ້າວຽກທີ່ວາງໄວ້. ໂອກາດນີ້ ທ່ານ ສອນໄຊ ສີພັນດອນ ນາຍົກລັດຖະມົນຕີ ໄດ້ໂອ້ລົມ ໂດຍສະແດງຄວາມຊົມເຊີຍຕໍ່ຄະນະພັກ, ພະນັກງານທຸກຂັ້ນ ທີ່ໄດ້ເອົາໃຈໃສ່ເຂົ້າໃນການຈັດຕັ້ງປະຕິບັດວຽກງານຂອງຕົນຢ່າງຕັ້ງໜ້າ. ເຖິງແມ່ນວ່າສະພາບຄວາມຫຍຸ້ງຍາກທາງດ້ານເສດຖະກິດຂອງປະເທດພົບກັບຄວາມຫຍຸ້ງຍາກ, ແຕ່ສາມາດຜ່ານຜ່າວຽກງານໄດ້ສຳເລັດ. ແຕ່ຄຽງຄູ່ກັບຜົນສຳເລັດ ແລະ ຜົນງານທີ່ຍາດມາໄດ້, ກໍປາສະຈາກບໍ່ໄດ້ບັນຫາຄົງຄ້າງ ທີ່ຈະຕ້ອງໄດ້ສືບຕໍ່ເອົາໃຈໃສ່ໃນການແກ້ໄຂໃນຕໍ່ໜ້າ, ເປັນຕົ້ນ ວຽກງານ ປກສ, ປກຊ ສືບຕໍ່ເພີ່ມທະວີການປັບປຸງກໍ່ສ້າງຮາກຖານການເມືອງ, ການພັດທະນາຊົນນະບົດຮອບດ້ານ, ການກໍ່ສ້າງພັກ, ພະນັກງານ ຕາມທິດກໍ່ສ້າງພັກໃຫ້ປອດໃສ, ເຂັ້ມແຂງ ແລະ ໜັກແໜ້ນ, ເດັດດ່ຽວ, ແກ້ໄຂບັນຫາປາກົດການຫຍໍ້ທໍ້ທາງດ້ານສັງຄົມໃຫ້ຫຼຸດລົງ, ຊຸກຍູ້ສົ່ງເສີມອັນເປັນທ່າແຮງບົ່ມຊ້ອນ ສ້າງການຜະລິດ ແລະ ບໍລິການພາຍໃນໃຫ້ເຂັ້ມແຂງ, ຮັບປະກັນການພັດທະນາແບບຍືນຍົງ, ເອົາໃຈໃສ່ຈັດຕັ້ງຜັນຂະຫຍາຍທິດຊີ້ນຳຂອງພັກ ໃນການສ້າງເສດຖະກິດເປັນເອກະລາດ, ເປັນເຈົ້າຕົນເອງ, ຕາມມະຕິ 04/ກມສພ ແລະ ມະຕິ 05/ລບ ໂດຍໃຫ້ສຸມໃສ່ຂຸດຄົ້ນທ່າແຮງຕົ້ນຕໍຂອງແຂວງ, ສືບຕໍ່ຜັນຂະຫຍາຍນິຕິກຳຂອງຄະນະສະເພາະກິດ 19/ກມສພ ຢ່າງເຂັ້ມງວດ, ໂດຍສະເພາະບັນດາວຽກຈຸດສຸມ ເປັນຕົ້ນ ການຄຸ້ມຄອງເງິນເຟີ້ ແລະ ອັດຕາແລກປ່ຽນ, ການຄຸ້ມຄອງລາຄາສິນຄ້າ, ການແກ້ໄຂໜີ້ສິນ ແລະ ມາດຕະການທາງດ້ານການເງິນໃຫ້ໄດ້ຮັບຜົນດີ. ພ້ອມນັ້ນ, ການປະສານສົມທົບກັບຄະນະສະເພາະກິດຕາມຂໍ້ຕົກລົງສະບັບເລກທີ 47/ນຍ ລົງວັນທີ 25 ເມສາ 2025 ເພື່ອສຸມໃສ່ການຄຸ້ມຄອງ, ຕິດຕາມ ແລະ ກວດກາໂຄງການແຮ່ທາດທີ່ໄດ້ອະນຸມັດຜ່ານມາ, ໃຫ້ສືບຕໍ່ຕິດຕາມກວດກາບັນດາໂຄງການລົງທຶນທີ່ໄດ້ຮັບອະນຸມັດ, ໂຄງການໃດບໍ່ມີຄວາມຄືບໜ້າ ຫຼື ມີຄວາມລ່າຊ້າ, ບໍ່ປະຕິບັດຕາມສັນຍາ, ສົ່ງຜົນກະທົບໜັກໜ່ວງຕໍ່ສິ່ງແວດລ້ອມ ແລະ ສັງຄົມ, ແມ່ນໃຫ້ປະຕິບັດຕາມມາດຕະການກ່າວເຕືອນ, ກຳນົດເວລາໃຫ້ແກ້ໄຂຢ່າງຈະແຈ້ງ. ຖ້າຫາກບໍ່ໄດ້ຮັບການແກ້ໄຂ, ແມ່ນໃຫ້ກ້າວເຂົ້າສູ່ຂັ້ນຕອນການຂໍຍົກເລີກ ຫຼື ຖອດເອົາໂຄງການຄືນ. ຈັດຕັ້ງປະຕິບັດວຽກງານພັດທະນາຊົນນະບົດ ແລະ ແກ້ໄຂຄວາມທຸກຍາກຂອງປະຊາຊົນບັນດາເຜົ່າຢູ່ພາຍໃນແຂວງ, ໃຫ້ສ້າງການຫັນປ່ຽນໃໝ່ດ້ານຈິນຕະນາການ, ຍົກລະດັບຄຸນນະພາບວຽກງານການເມືອງ, ແນວຄິດ ແລະ ທິດສະດີຂອງພັກ, ສ້າງການຫັນປ່ຽນຢ່າງແຂງແຮງ ແລະ ເລິກເຊິ່ງ. ໃນມື້ນີ້ໄດ້ມີກອງປະຊຸມຄົບຄະນະຂອງຄະນະກຳມະການສົ່ງເສີມການບໍລິຈາກເລືອດ, ສົ່ງເລືອດແຫ່ງຊາດ ເພື່ອສະຫຼຸບຄືນກ່ຽວກັບການຈັດຕັ້ງປະຕິບັດວຽກງານປຸກລະດົມບໍລິຈາກເລືອດ ແລະ ຕອບສະໜອງເລືອດທີ່ປອດໄພໃນໄລຍະຜ່ານມາ, ພ້ອມທັງກຳນົດທິດທາງແຜນການໃນຕໍ່ໜ້າ. ກອງປະຊຸມຄົບຄະນະກຳມະການສົ່ງເສີມການບໍລິຈາກເລືອດ, ສົ່ງເລືອດແຫ່ງຊາດ ພາຍໃຕ້ການເປັນປະທານຂອງທ່ານ ກີແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ມີທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ແລະ ມີຄະນະກຳມະການສົ່ງເສີມການບໍລິຈາກເລືອດ, ສົ່ງເລືອດແຫ່ງຊາດເຂົ້າຮ່ວມ. ກອງປະຊຸມຄົບຄະນະຂອງຄະນະກຳມະການສົ່ງເສີມການບໍລິຈາກເລືອດ, ສົ່ງເລືອດແຫ່ງຊາດ ເພື່ອສະຫຼຸບຄືນກ່ຽວກັບການຈັດຕັ້ງປະຕິບັດວຽກງານປຸກລະດົມບໍລິຈາກເລືອດ ແລະ ຕອບສະໜອງເລືອດທີ່ປອດໄພໃນໄລຍະຜ່ານມາ, ພ້ອມທັງກຳນົດທິດທາງແຜນການໃນຕໍ່ໜ້າ. ທ່ານ ຄຳລາວັນ ຈັນທະລາວັນ ປະທານອົງການກາແດງແຫ່ງຊາດລາວ ກ່າວວ່າ ປີ 2024 ຜ່ານມາ, ຄາດໝາຍສູ້ຊົນທີ່ສະພາແຫ່ງຊາດຮັບຮອງແມ່ນ 78,000 ຖົງ, ໃນນີ້ສູນກາງຕ້ອງປະຕິບັດໃຫ້ໄດ້ 33,300 ຖົງ, ທ້ອງຖິ່ນໃຫ້ໄດ້ 44,700 ຖົງ, ຜ່ານການຈັດຕັ້ງປະຕິບັດ ແລະ ອອກຮັບບໍລິຈາກເລືອດທັງໝົດ 1,256 ຄັ້ງ, ສູນກາງ 385 ຄັ້ງ, ທ້ອງຖິ່ນ 871 ຄັ້ງ. ທົ່ວປະເທດຮັບບໍລິຈາກເລືອດໄດ້ທັງໝົດ 71,290 ຖົງ, ຫຼຸດແຜນ 6,710 ຖົງ ຫຼື ເທົ່າກັບ 92 ສ່ວນຮ້ອຍຂອງແຜນການປີ. ໃນນີ້ສູນກາງປະຕິບັດໄດ້ 36,197 ຖົງ, ລື່ນແຜນການເທົ່າກັບ 109 ສ່ວນຮ້ອຍຂອງແຜນການປີ. ທ້ອງຖິ່ນປະຕິບັດໄດ້ 35,039 ຖົງ, ຫຼຸດແຜນການເທົ່າກັບ 78 ກວ່າສ່ວນຮ້ອຍຂອງແຜນການປີ. ສ່ວນຫຼາຍແມ່ນການບໍລິຈາກເລືອດແບບສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນ, ກວມເອົາ 48 ກວ່າສ່ວນຮ້ອຍ ແລະ ບໍລິຈາກເລືອດແບບພີ່ນ້ອງກວມເອົາ 52 ສ່ວນຮ້ອຍຂອງການບໍລິຈາກເລືອດທັງໝົດ. ແຂວງທີ່ລື່ນຄາດໝາຍສູ້ຊົນໃນປີ 2024 ມີນະຄອນຫຼວງວຽງຈັນ, ຫຼວງພະບາງ, ໄຊຍະບູລີ, ເຊກອງ ແລະ ອັດຕະປື ໄດ້ຈ່າຍເລືອດ ແລະ ສ່ວນປະກອບຂອງເລືອດ ໃຫ້ແກ່ຄົນເຈັບຈຳນວນ 87,858 ຖົງ. ຄົນເຈັບໄດ້ຮັບຜົນປະໂຫຍດ 43,050 ຄົນ ແລະ ໃນປີ 2024 ສະຖາບັນເລືອດແຫ່ງຊາດໄດ້ຮັບໃບຢັ້ງຢືນຮັບຮອງຄຸນນະພາບຈາກອົງການສາກົນຄວາມກ້າວໜ້າຂອງການສົ່ງເລືອດ ໃນຄວາມພະຍາຍາມໃນການທີ່ຈະບັນລຸປັບປຸງຄວາມປອດໄພຂອງເລືອດເທື່ອລະກ້າວ. ສຳລັບປີ 2025 ໄດ້ມີການກະກຽມໃຫ້ສາມແຂວງ ຄື ແຂວງຫຼວງພະບາງ, ວຽງຈັນ, ໄຊຍະບູລີ. ໃນປີ 2025 ຄາດໝາຍສູ້ຊົນທີ່ສະພາແຫ່ງຊາດໄດ້ຮັບຮອງທົ່ວປະເທດ ຕ້ອງບັນລຸ 80,400 ຖົງ, ໃນນີ້ສູນກາງຕ້ອງບັນລຸ 34,000 ຖົງ, ທ້ອງຖິ່ນຕ້ອງບັນລຸໃຫ້ໄດ້ 46,400 ຖົງ ແລະ 6 ເດືອນຕົ້ນປີໄດ້ອອກຮັບການບໍລິຈາກເລືອດ 680 ຄັ້ງ, ສູນກາງ 287 ຄັ້ງ, ທ້ອງຖິ່ນ 393 ຄັ້ງ, ທົ່ວປະເທດປະຕິບັດໄດ້ເລືອດແລ້ວ 36,758 ຖົງ, ເທົ່າກັບ 46 ສ່ວນຮ້ອຍຂອງແຜນການ. ມາຮອດປັດຈຸບັນໄດ້ຈ່າຍເລືອດ ແລະ ສ່ວນປະກອບຂອງເລືອດໄປແລ້ວ 44,215 ຖົງ, ຄົນເຈັບໄດ້ຮັບຜົນປະໂຫຍດ 26,000 ກວ່າຄົນ ແລະ ຮອດປີ 2030 ທົ່ວປະເທດຕ້ອງບັນລຸການຮັບບໍລິຈາກເລືອດ 120,000 ຖົງ, ໂດຍໃຫ້ມີການບໍລິຈາກເລືອດແບບສະໝັກໃຈ, ບໍ່ຮຽກຮ້ອງສິ່ງຕອບແທນ ໃຫ້ໄດ້ 100 ສ່ວນຮ້ອຍຂອງການບໍລິຈາກເລືອດທັງໝົດ. ໄດ້ມີການປະກາດການຈັດຕັ້ງພະນັກງານຂັ້ນຄຸ້ມຄອງເຕັກໂນໂລຊີ ແລະ ການສື່ສານຂອງສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ກະຊວງເຕັກໂນໂລຊີ ແລະ ການສື່ສານໃນຫຼາຍຕຳແໜ່ງ. ພິທີປະກາດການຈັດຕັ້ງພະນັກງານຂັ້ນຄຸ້ມຄອງເຕັກໂນໂລຊີ ແລະ ການສື່ສານ ໄດ້ຈັດຂຶ້ນໃນວັນທີ 30 ມິຖຸນາ 2025 ທີ່ສະຖາບັນເຕັກໂນໂລຊີການສື່ສານຂໍ້ມູນຂ່າວສານ ກະຊວງເຕັກໂນໂລຊີ ແລະ ການສື່ສານ ພາຍໃຕ້ການເປັນປະທານຂອງທ່ານ ບໍ່ວຽງຄຳ ວົງດາລາ ລັດຖະມົນຕີກະຊວງເຕັກໂນໂລຊີ ແລະ ການສື່ສານ, ມີຮອງລັດຖະມົນຕີ, ຫ້ອງການ, ກົມ, ສະຖາບັນ ແລະ ຂະແໜງການອ້ອມຂ້າງກະຊວງເຂົ້າຮ່ວມ. ໃນພິທີ ທ່ານ ມະໂນທອງ ວົງລໍຄຳ ຮັກສາການຫົວໜ້າກົມຈັດຕັ້ງ ແລະ ພະນັກງານກະຊວງເຕັກໂນໂລຊີ ແລະ ການສື່ສານ ໄດ້ຜ່ານດຳລັດຂອງນາຍົກລັດຖະມົນຕີເລກທີ 430/ນຍ ລົງວັນທີ 24 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງທ່ານ ໄຊສົງຄາມ ພານຸວົງ ເປັນຫົວໜ້າສະຖາບັນຄົ້ນຄວ້ານຳໃຊ້ເຕັກໂນໂລຊີອັດສະລິຍະ, ດຳລັດເລກທີ 429/ນຍ ລົງວັນທີ 24 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງທ່ານ ພູທອງ ສີສະຫວັດ ເປັນຫົວໜ້າສູນຂໍ້ມູນແຫ່ງຊາດ, ດຳລັດ 429/ນຍ ລົງວັນທີ 24 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງທ່ານນາງ ພານຸລັກ ສີລາເພັດ ເປັນຫົວໜ້າກົມກວດກາ, ດຳລັດເລກທີ 428/ນຍ ລົງວັນທີ 24 ມິຖຸນາ 2024 ວ່າດ້ວຍການແຕ່ງຕັ້ງທ່ານ ຈັນທະວີພອນ ເຄືອຄຳວອນ ເປັນຫົວໜ້າກົມໄປສະນີ, ດຳລັດເລກທີ 431/ນຍ ລົງວັນທີ 24 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງທ່ານ ປະລິນຍາ ພົມວິເສດ ເປັນຫົວໜ້າກອງເລຂາກອງທຶນພັດທະນາໂທລະຄົມມະນາຄົມ ແລະ ຫັນເປັນດິຈິຕອນ, ດຳລັດເລກທີ 425/ນຍ ລົງວັນທີ 24 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງທ່ານ ມະໂນທອງ ວົງລໍຄຳ ເປັນຫົວໜ້າກົມຈັດຕັ້ງ ແລະ ພະນັກງານ, ດຳລັດເລກທີ 427/ນຍ ລົງວັນທີ 24 ມິຖຸນາ 2025 ວ່າດ້ວຍການແຕ່ງຕັ້ງທ່ານນາງ ສິລິລັກ ໄຊຍະບຸນຊູ ເປັນຫົວໜ້າກົມເຕັກໂນໂລຊີດິຈິຕອນ ກະຊວງເຕັກໂນໂລຊີ ແລະ ການສື່ສານ. ໂອກາດນີ້ ທ່ານ ບໍ່ວຽງຄຳ ວົງດາລາ ໄດ້ສະແດງຄວາມຍ້ອງຍໍຊົມເຊີຍ ແລະ ຕີລາຄາສູງຕໍ່ຜົນສຳເລັດໃນການປັບປຸງກົງຈັກການຈັດຕັ້ງໃນຄັ້ງນີ້, ພ້ອມທັງຍົກໃຫ້ເຫັນແນວທາງນະໂຍບາຍຂອງພັກ ແລະ ລັດຖະບານ ກໍຄືຈຸດປະສົງ, ເຫດຜົນ ແລະ ຄວາມຈຳເປັນໃນການປັບປຸງກົງຈັກການຈັດຕັ້ງ ແລະ ບຸກຄະລາກອນຂັ້ນຕ່າງໆໃນແຕ່ລະໄລຍະ. ພ້ອມນີ້ທ່ານຍັງໄດ້ມີຄຳເຫັນໂອ້ລົມເພື່ອໃຫ້ທິດຊີ້ນຳ, ນຳພາຕໍ່ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ນຳໄປຈັດຕັ້ງຜັນຂະຫຍາຍເຂົ້າສູ່ຂົງເຂດວຽກງານຂອງຕົນໃຫ້ມີປະສິດທິພາບ ແລະ ປະສິດທິຜົນຍິ່ງຂຶ້ນ. ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈເປັນຄູ່ຮ່ວມທຸລະກິດຍຸດທະສາດ ລະຫວ່າງທະນາຄານຮ່ວມພັດທະນາມະຫາຊົນ ແລະ ບໍລິສັດ ລາວໂມບາຍມັນນີ ຈຳກັດຜູ້ດຽວ. ໃນທ້າຍອາທິດຜ່ານມາ, ທີ່ສຳນັກງານໃຫຍ່ທະນາຄານຮ່ວມພັດທະນາມະຫາຊົນ ນະຄອນຫຼວງວຽງຈັນ ໄດ້ຈັດພິທີເຊັນບົດບັນທຶກຄວາມເຂົ້າໃຈ ລະຫວ່າງທະນາຄານຮ່ວມພັດທະນາມະຫາຊົນ ແລະ ບໍລິສັດ ລາວໂມບາຍມັນນີ ຈຳກັດຜູ້ດຽວ ເອັມມັນນີເອັກ ຢ່າງເປັນທາງການ. ເຂົ້າຮ່ວມເປັນສັກຂີພິຍານ ໂດຍມີທ່ານ ສຸພົນ ຈັນທະວິໄຊ ຜູ້ອຳນວຍການບໍລິສັດລາວໂທລະຄົມມະນາຄົມມະຫາຊົນ ພ້ອມດ້ວຍຜູ້ບໍລິຫານລະດັບສູງຂອງທັງສອງຝ່າຍເຂົ້າຮ່ວມ. ຮ່ວມລົງນາມໂດຍທ່ານ ສາຄອນ ຍໍພັນໄຊ ຜູ້ອຳນວຍການທະນາຄານຮ່ວມພັດທະນາມະຫາຊົນ ແລະ ທ່ານ ອະລຸນນະເດດ ບານຈິດ ຜູ້ອຳນວຍການບໍລິສັດລາວໂມບາຍມັນນີ ຈຳກັດຜູ້ດຽວ ເອັມມັນນີເອັກ, ບໍລິສັດລາວໂມບາຍມັນນີ ຫຼື ເອັມມັນນີເອັກ ກະເປົາອີເລັກໂທນິກອັນດັບໜຶ່ງໃນສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ມີການຕົກລົງຮ່ວມມືເປັນຄູ່ຮ່ວມຍຸດທະສາດກັບທະນາຄານຮ່ວມພັດທະນາມະຫາຊົນ. ທ່ານ ສາຄອນ ຍໍພັນໄຊ ຜູ້ອຳນວຍການໃຫຍ່ທະນາຄານຮ່ວມພັດທະນາມະຫາຊົນ ໄດ້ມີຄຳເຫັນວ່າ ການຮ່ວມມືກັນເປັນຄູ່ຮ່ວມທຸລະກິດທາງຍຸດທະສາດໃນການພັດທະນາດ້ານການໃຫ້ບໍລິການ, ພັດທະນາຜະລິດຕະພັນ ແລະ ພັດທະນາລະບົບຕ່າງໆຮ່ວມກັນ ເພື່ອອຳນວຍຄວາມສະດວກ ແລະ ເພື່ອຜົນປະໂຫຍດສູງສຸດໃຫ້ແກ່ລູກຄ້າຂອງທັງສອງຝ່າຍ ໃນການຂະຫຍາຍເຄືອຂ່າຍບໍລິການໃຫ້ກວ້າງຂວາງ, ຮ່ວມກັນພັດທະນາຜະລິດຕະພັນທີ່ຫຼາກຫຼາຍ ເພື່ອເປີດບໍລິການໃຫ້ຜູ້ຊົມໃຊ້, ເຊິ່ງນັ້ນກໍລວມມີການບໍລິການຊຳລະສະສາງໂທລະຄົມ, ການເຊື່ອມຕໍ່ທຸລະກຳການເງິນລະຫວ່າງ ເອັມມັນນີເອັກ ແລະ ເຈດີບີ ເຢສ, ການພັດທະນາ API Dynamic QR ສຳລັບຮ້ານຄ້າ ແລະ ການເຊື່ອມຕໍ່ລະບົບນຳໃຊ້ Payment Gateway ຫຼື Card Payment ເພື່ອຕອບສະໜອງຕະຫຼາດໃຫ້ແກ່ຜູ້ຊົມໃຊ້ ແລະ ການຮອງຮັບການເຕີບໂຕຂອງຕະຫຼາດໃນອະນາຄົດ. ຕົວແທນຈາກແຂວງຢູນນານ ສາທາລະນະລັດປະຊາຊົນຈີນ 20 ກວ່າບໍລິສັດ ແລະ ຜູ້ປະກອບການຈາກ ສປປ ລາວ ຈຳນວນໜຶ່ງ ນຳເອົາຜະລິດຕະພັນມາວາງສະແດງທີ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ ແນໃສ່ຂະຫຍາຍການຮ່ວມມືດ້ານອຸດສາຫະກຳ ແລະ ການຄ້າລະຫວ່າງລາວ-ຈີນໃຫ້ໄດ້ຮັບການພັດທະນາ. ພິທີເປີດງານວາງສະແດງສິນຄ້າອຸດສາຫະກຳ ແລະ ການຮ່ວມມືດ້ານການຄ້າລາວ-ຈີນ ປະຈຳປີ 2025 ຈັດຂຶ້ນໃນວັນທີ 1 ກໍລະກົດ 2025 ຢູ່ສູນການຄ້າວຽງຈັນເຊັນເຕີ ນະຄອນຫຼວງວຽງຈັນ. ງານຄັ້ງນີ້ມີຕົວແທນວິສາຫະກິດຈາກແຂວງຢຸນນານ ສປ ຈີນ 20 ກວ່າບໍລິສັດ ແລະ ຜູ້ປະກອບການຈາກ ສປປ ລາວ ຈຳນວນໜຶ່ງ ນຳເອົາຜະລິດຕະພັນຂອງຕົນມາວາງສະແດງຈຳນວນຫຼາຍ ປະກອບມີຫົກຂະແໜງການ ຄື ເຄື່ອງຈັກກະສິກຳ, ເຄື່ອງຈັກແປຮູບອາຫານ, ພະລັງງານທົດແທນ, ພະລັງງານແສງຕາເວັນ, ລະບົບການກັກເກັບພະລັງງານ, ການຂົນສົ່ງຂ້າມປະເທດ, ການຄ້າອອນລາຍ, ລວມເຖິງການທ່ອງທ່ຽວທາງດ້ານວັດທະນະທຳ ແລະ ອື່ນໆ. ງານວາງສະແດງໃນຄັ້ງນີ້ແນໃສ່ຂະຫຍາຍການຮ່ວມມືດ້ານອຸດສາຫະກຳ ແລະ ການຄ້າລະຫວ່າງລາວ-ຈີນໃຫ້ໄດ້ຮັບການພັດທະນາ, ທັງເປັນການຈັບຄູ່ທາງດ້ານທຸລະກິດ ແລະ ແລກປ່ຽນທາງການຄ້າ, ການລົງທຶນ ລະຫວ່າງວິສາຫະກິດລາວ-ຈີນ. ພາຍໃນງານໄດ້ຈັດໃຫ້ມີຫຼາຍກິດຈະກຳ ເປັນຕົ້ນກໍແມ່ນກອງປະຊຸມຈັບຄູ່ທຸລະກິດອຸດສາຫະກຳ, ການຊິມຜະລິດຕະພັນຈາກແຂວງຢຸນນານ, ວາງສະແດງສິນຄ້າ ແລະ ອື່ນໆ. ງານວາງສະແດງດັ່ງກ່າວບໍ່ພຽງແຕ່ເປັນການສືບຕໍ່ການຮ່ວມມືທາງເສດຖະກິດ ແລະ ການຄ້າລາວ-ຈີນຢ່າງມີຄຸນນະພາບ, ຫາກຍັງເປັນການສົ່ງເສີມຕ່ອງໂສ້ອຸດສາຫະກຳພາຍໃນພາກພື້ນອີກດ້ວຍ. ທ່ານນາງ ບົວວອນ ສຸກລາແສງ ຫົວໜ້າພະແນກແຜນການ ແລະ ການລົງທຶນນະຄອນຫຼວງວຽງຈັນ ໃຫ້ຮູ້ວ່າ ງານວາງສະແດງໃນຄັ້ງນີ້ເປັນການວາງສະແດງສິນຄ້າ ແລະ ເຕັກໂນໂລຊີ, ທັງເປັນເວທີແລກປ່ຽນປະສົບການ ແລະ ຄົ້ນຄວ້າກາລະໂອກາດໃນການຮ່ວມມືກັນດ້ານການຄ້າ, ການລົງທຶນໃນຕໍ່ໜ້າ. ພ້ອມນີ້ທ່ານຍັງໄດ້ຍົກໃຫ້ເຫັນເຖິງຜົນສຳເລັດໃນການນຳໃຊ້ເສັ້ນທາງລົດໄຟລາວ-ຈີນເຂົ້າໃນການຂົນສົ່ງສິນຄ້າ, ເຊິ່ງຖືກຂະໜານນາມວ່າເປັນສາຍທາງຄຳ ກໍເກີດຂຶ້ນໃນຍຸກການພັດທະນາ ໄດ້ເຮັດໃຫ້ຂະແໜງຄົມມະນາຄົມຂົນສົ່ງຂະຫຍາຍຕົວຢ່າງກວ້າງຂວາງ, ສິນຄ້າ, ຜະລິດຕະພັນທາງດ້ານອຸດສາຫະກຳ ແລະ ເຕັກໂນໂລຊີໃໝ່ໆ ໄດ້ຖືກກະຈາຍອອກໄປ ບໍ່ສະເພາະແຕ່ສອງປະເທດລາວ-ຈີນເທົ່ານັ້ນ, ແຕ່ຍັງລວມໄປເຖິງລະດັບພູມິພາກອາຊຽນ ແລະ ອາຊີອາຄະເນ ທີ່ຈະນຳຜົນປະໂຫຍດອັນມະຫາສານມາສູ່ລາວ-ຈີນ. ໂອກາດດຽວກັນນີ້, ຜູ້ຕາງໜ້າຈາກບໍລິສັດທີ່ເຂົ້າຮ່ວມງານວາງສະແດງຕ່າງກໍໄດ້ສະແດງຄວາມເຫັນວ່າ ຈະອາໄສທ່າແຮງນີ້ກໍຄືງານວາງສະແດງ ແລະ ການແລກປ່ຽນບົດຮຽນປະສົບການເຊິ່ງກັນແລະກັນໃນຄັ້ງນີ້ ເພື່ອຂະຫຍາຍໝາກຜົນຕະຫຼາດໃນລາວ ລວມທັງອາຊຽນ ແລະ ຜັກດັນເຮັດໃຫ້ການຜະລິດໃນແຂວງຢຸນນານກ້າວສູ່ລະດັບສາກົນ ແລະ ໃນອະນາຄົດບໍລິສັດຈະນຳໃຊ້ລະບົບໂລຈິສຕິກຂອງທາງລົດໄຟລາວ-ຈີນ ໃນການຂະຫຍາຍຕະຫຼາດໄປສູ່ພູມິພາກອາຊຽນ ແລະ ພັດທະນາແນວທາງບັນຈຸພັນໄດ້ຢ່າງເປັນມິດກັບສິ່ງແວດລ້ອມໃຫ້ກັບຕະຫຼາດລາວ. ງານວາງສະແດງສິນຄ້າອຸດສາຫະກຳ ແລະ ການຮ່ວມມືດ້ານການຄ້າລາວ-ຈີນ ປະຈຳປີ 2025 ງານຄັ້ງນີ້ຈະເປີດຮອດວັນທີ 3 ກໍລະກົດ 2025. ທ່ານຜູ້ຊົມ, ຈາກນີ້